ຮົາມາເບິ່ງສົດໆເລີຍເນາະວ່າໄກ່ຂ້າງໃນຂອງເຮົາຊິເປັນຈັ່ງໃດ. ແພມ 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 ແພມ. ສະບາຍດີ ສະບາຍດີ. ມື້ນີ້ມາພົບກັບລາຍການ ຕາມລ່າຫ້າເມນູ. ມື້ນີ້ມາພົບກັບປຸ້ມ ແລະ ກິ ລາຊານຸເຂົ້າເນາະ ກິລາຊານຸເຂົ້າ. ຢ່າລືມຕິດຕາມກິເດີ. ມື້ນີ້ເຮົາມາເຮັດຫຍັງ? ມື້ນີ້ເຮົາຈະມາເຮັດຕາມໜ້າຄລິບນີ້ແຫຼະ. ອ່ານເອົາເນາະ ທຸກຄົນກໍໜ້າຈະຮູ້ແລ້ວເນາະ. ແມ່ນ ຕາມໜ້າຄລິບເລີຍ. ເມນູແມ່ນ ມື້ນີ້ແມ່ນພວກເຮົາກຽມມາຄົບແລ້ວ. ນີ້ກຽມມາຄົບແລ້ວເນາະ ທຸກຢ່າງເນາະ ກຽມມາຄົບແລ້ວ. ຈັກໄກ່ອົບເຟືອງ ໄກ່ອົບຖ່ານ ກ້ອຍໄກ່ອົບດິນເນາະ ບໍ່ຮູ້ ແຕ່ວ່າຕາມສະພາບ ຖ້າເບິ່ງຕອນທ້າຍຄລິບເດີ. ຖ້າເບິ່ງຕອນທ້າຍຄລິບວ່າຊິເປັນຈັ່ງໃດ. ແຕ່ຕອນນີ້ມັນກໍສວຍແລ້ວເນາະ ເຮົາຊິພັກກິນເຂົ້າກ່ອນຊະ. ດຽວກິນເຂົ້າແປັບໜຶ່ງ ເຮົາຊິມາເລາະກິນເຂົ້າແບບປິກນິກກັນນີ້ແຫຼະ ແລ້ວກໍໄປເບິ່ງຕອນທ້າຍຄລິບວ່າໂຕໄກ່ໂຕນັ້ນມັນຊິອອກມາເປັນໄກ່ຫຍັງ. ມາ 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 ນຳມາ ນຳມາ. ຕອນນີ້ກໍກຳລັງກິນ ນີ້ ເບິ່ງເອົາ ນີ້ ກຳເອົານີ້ກຳລັງກິນ. ມີຫຍັງແດ່ ມີຫຍັງແດ່ ອາຫານຕອນສວຍນີ້ ອາຫານຕອນສວຍ ມີພັນປາ ມີເຂົ້າກ້ຳ ແລ້ວກະເຂົ້າອັນນີ້ ແລ້ວກະຍໍ ຍໍ ຍໍ ເຂົ້າອັນໃດ? ເຂົ້າອັນນີ້ ເຂົ້າອັນນີ້ເລີຍນະ ເຂົ້າກ້ຳ. ທີ່ຈິງກໍເຮັດໄກ່ອົບເຟືອງຫັ້ນແຫຼະເນາະ ແຕ່ວ່າຢູ່ວຽງນີ້ມັນຊອກເຟືອງຍາກ ຍາກເວີຍ. ໄຮໂຊເກີນ. ບໍ່ແມ່ນໄຮໂຊ ມັນຊອກຍາກອີ່ຫຼີເນາະ. ມັນຕ້ອງຢູ່ແບບເຂດນອກໆ. ແຕ່ມາເຂດນອກໆໜ້າຈະຊອກງ່າຍ ແຕ່ອັນນີ້ເຮົາບໍ່ໄດ້ໄປຊອກໄກປານໃດ. ມີແຕ່ທົ່ງນາແຕ່ເຟືອງບໍ່ມີ. ອໍ ມີແຕ່ທົ່ງນາແຕ່ເຟືອງບໍ່ມີ. ເຟືອງກໍຈະເອົາໄປໃສ່ຄອກໄວ້. ຊອກເຟືອງມາຫຼາຍມື້ຕາມບ້ານເນາະ ຫຼາຍມື້ເຕີບບໍ່ມີ ກໍເລີຍຕັດສິນໃຈມາເຮັດໄກ່ອົບອັນນີ້ແຫຼະ. ແຕ່ບໍ່ຮູ້ວ່າໜ້າຕາມັນຊິອອກມາຈັ່ງໃດ ຖ້າຕິດຕາມເອົາ. ອີກໃຈໜຶ່ງກໍຢ້ານບໍ່ໄດ້ກິນ ກໍເລີຍຊື້ຂອງກິນມາເຜື່ອ. ແລ້ວກໍເປັນທີ່ເສັດຮຽບຮ້ອຍເນາະ ທຸກປະການເນາະ ໃນຂັ້ນຕອນການປຸງແຕ່ງເຄື່ອງປຸງ ແລ້ວກະເອົາມາເອືອບໄກ່ ແລ້ວກະຫໍ່ດ້ວຍໃບຕອງ ແລ້ວກະຟອຍຫໍ່ອາຫານອີກຊັ້ນໜຶ່ງເນາະ ເພື່ອເຮົາຈະເອົາໄປອົບໃຫ້ມັນສຸກ ໃຫ້ຄວາມຮ້ອນມັນກະຈາຍທົ່ວໄປດ້ວຍເຈ້ຍເຫຼື້ອມໂຕນີ້ເນາະ. ແລ້ວກະຕາກ້ອງວ່າມັນຄືອັນລົດຖີບ. ເຮີ້ຍ ໄປນັ່ງ ໄປນັ່ງ. ໂອ້ຍ ຂອງກິນ ອັນນີ້ຂອງກິນ. ໂອ້ຍ ໂອ້ຍ ໄກ່ເນາະ ມີໄກ່ໄດ້ຢູ່ໃນນີ້ເນາະ. ເຮົາຈະໄປສູ່ຂັ້ນຕອນຂັ້ນຕໍ່ໄປເລີຍ ກໍຄືການໝົກໃຊ້ຄວາມຮ້ອນດ້ວຍຂອງພິທີກອນມີແຕ່ຖ່ານເນາະ. ຊິຊອກຟືນຊອກໄຟກໍຍາກເນາະ. ຜູ້ໃດຢາກເຮັດຕາມພິທີກອນກໍເອົາຟືນກໍໄດ້ເນາະ ບໍ່ຈຳກັດ ຫຼືວ່າເອົາເຟືອງ. ທີ່ຈິງກໍຢາກເອົາເຟືອງ ແຕ່ວ່າ ໂອ້ ພິທີກອນຊອກຍາກຫຼາຍເຟືອງເນາະ. ໄປ ເຮົາໄປສູ່ຂັ້ນຕອນຕໍ່ໄປເລີຍ. ຄວາມໜ້າແຊບມັນຖ້າຢູ່. ອ້າຍ ເຮີ້ຍ. A few moments later. ຕອນນີ້ເຮົາກັບມາຂຸດຂຸມເນາະ ຂຸດຂຸມດ້ວຍສິ່ງນີ້. ໂອ້ ເຈັບມື ເຈັບມື. ຍ່າງເຂົ້າມາເບິ່ງຂຸມເນາະ. ເທັກນິກເຮົາກໍຄືຈັ່ງຊີ້ ຍ່າງເຂົ້າມາໃກ້ໆ ເບິ່ງຂຸມນີ້ ເບິ່ງຂຸມນີ້. ເທັກນິກເຮົາກໍຄືວ່າ ເຮົາຊິເອົາຕອງນີ້ຮອງພື້ນໄປເນາະ. ເອົາຕອງນີ້ຮອງບົນຂຸມນີ້ເນາະ ເອົາຕອງນີ້ຮອງຂຸມນີ້ໄປ. ນີ້ ແລ້ວເອົາໄກ່ເຮົາລົງໄປ ເອົາໄກ່ເຮົາລົງໄປຈັ່ງຊີ້. ຈາກນັ້ນເຮົາຈະເອົາສັງກະສີມາປົກ ລະດັງໄຟໃສ່ເທິງສັງກະສີຫັ້ນ ເພື່ອຄວາມຮ້ອນຫັ້ນ ບໍ່ໃຫ້ຄວາມຮ້ອນນັ້ນກະທົບໃສ່ອັນນີ້ໂດຍຕົງເນາະ. ຖ້າກະທົບໃສ່ອັນນີ້ໂດຍຕົງ ຢ້ານມັນໄໝ້ ຢ້ານຊິບໍ່ໄດ້ກິນໄກ່. ນີ້ເນາະ ຖ່ານເຮົາກຽມໄວ້ແລ້ວເນາະ. ເອົາຖ່ານມາດັງໃສ່ເທິງໂຕສັງກະສີ ແລ້ວກະໃຫ້ຄວາມຮ້ອນກະຈາຍລົງສູ່ໄກ່ເນາະ. ບໍ່ຮູ້ວ່າຈະສຸກຫຼືບໍ່ ກະມາຕິດຕາມນຳກັນເນາະ. ກີ້ໃຫ້ທາຍວ່າຈະສຸກຫຼືບໍ່. ຢ່າໄປເບິ່ງທ້າຍຄລິບເທື່ອໃດ. ກີ້ໃຫ້ທາຍເດີ ໃຜທາຍຖືກນີ້ ຈະສຸກຫຼືບໍ່ເນາະ. ພິທີກອນວ່າມັນໜ້າຈະສຸກຢູ່. ເພື່ອຄວາມແນ່ໃຈ ມັນຕ້ອງໄດ້ກິນ ມັນຕ້ອງໄດ້ກິນ. ເລື່ອງສຸກນີ້ຮັບຮອງວ່າສຸກ. ເບິ່ງຈາກສະຖານະການນີ້ໄໝ້ເລີຍ. ຖ້າເບິ່ງຕອນຕໍ່ໄປນຳກັນ ໄປ. 3 days later. ຕອນນີ້ເຮົາກໍໜ້າຈະໄດ້ເວລາແລ້ວເນາະ. ຖ້າອົບອັນນີ້ແທ້ເນາະ ປະມານຊົ່ວໂມງປາຍໜຶ່ງກໍໜ້າຈະໂອເຄແລ້ວເນາະ. ເຮົາອົບອັນນີ້ກໍໜ້າຈະປະມານ 2 ຊົ່ວໂມງຊະ ຊ້າສຸດເນາະ ທີ່ເຮົາອົບນີ້ເນາະ. ຮູ້ສຶກວ່າມັນຈະມີດຳໆມາແລ້ວ ຕອນເຮົາປືດທຳອິດ. ບໍ່ຮູ້ວ່າ ເອົາມາເບິ່ງຕົວຈິງເລີຍ ມາເບິ່ງຕົວຈິງເລີຍ. ມາແຊມໆນຳກັນໂລດ. ສາມ ສອງ ໜຶ່ງ. ໂອ້ ໄດ້ຢູ່ໂຕນີ້ ໜ້າຈະບໍ່ໄໝ້ເນາະ. ນີ້ໆໆ ໜ້າຈະບໍ່ໄໝ້ໂຕນີ້ແນ່ແຫຼະ. ແຕ່ວ່າທາງອັນນີ້ເມື່ອກີ້ ທາງເຮົາກ່ອນເຮົາຊິປີ້ນມານີ້ ໜ້າຈະໄໝ້ຢູ່. ນີ້ໆ ໂອ້ ໄໝ້ອີ່ຫຼີ. ເບິ່ງ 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 ເບິ່ງເລີຍ. ໄປໃສ່ນີ້ລະ ໄປເຊີໄພເຂົາເຈົ້າເນາະ. ບໍ່ຮູ້ວ່າຄວາມໜ້າແຊບມັນຊິຢູ່ໃສ. ນຳມາເລີຍ ນຳມາເລີຍ. ຕອນນີ້ເຮົາກໍມາພິສູດນຳກັນເລີຍວ່າໄກ່ທີ່ເຮົາເຮັດມາໝົດ ໂອ້ຍ ໄໝ້ແນ່ນອນເລີຍ ໄໝ້ແນ່ນອນເລີຍ. ໄກ່ທີ່ເຮົາເຮັດມາໝົດມື້ນີ້ຊິເປັນຈັ່ງໃດ? ໄໝ້ແນ່ນອນເລີຍ ໂອ້ຍ ໄໝ້ແນ່ນອນເລີຍ. ໄໝ້ນອກບໍ່ສຸກໃນ. ຄິດວ່າມັນຊິບໍ່ສຸກເດ້ນີ້. ທີ່ຈິງນີ້ມັນກິນຂິວມາກ່ອນລະນີ້ນະ. ໂອ້ ນະ ໄກ່ອອກມາແລ້ວ. ໂອ້ ສຸກຢູ່. ໄກ່ສຸກແລ້ວ. ແມ່ນບໍ່ໄໝ້ຊິແຊບຂະໜາດນັ້ນເລີຍ. ໄໝ້ ທ່ານຜູ້ຊົມ ໃຜວ່າບໍ່ສຸກ ຢ້ານແຕ່ວ່າບໍ່ສຸກຄັກ. ເຫັນບໍ່ ແມ່ນບໍ່ໃສ່ໃບຕອງ. ໃສ່ ຖ້າບໍ່ໃສ່ແຮ່ງໄໝ້. ບໍ່ໃສ່ ໄໝ້ໄກ່ ໄໝ້ໄກ່. ມັນກໍຍັງທາງໄໝ້ ພູດໄທບໍ່? ທາງນີ້ໄດ້ຢູ່ ແຕ່ຢ່າໃຫ້ເບິ່ງທາງນີ້. Oh, hell no! ບໍ່ຜ່ານເລີຍ ສອງຟາກ ໄກ່. ບໍ່ຕ້ອງເຊື່ອພໍ່ຄົວເດີ. ລູກຄ້າຫຼາຍ. ເຮີ້ຍ ນຸ້ມດີເນາະ ເຮີ້ຍເນາະ ເຮົາເຮັດແບບນີ້ນະ. ນຸ້ມ ແຕ່ເສຍດາຍມັນໄໝ້ເວີຍ. ລູກຄ້າຫຼາຍ. ພຸ້ນນະ ລູກຄ້າໝົດໂຕ. ໂອ້ ນ້ຳລາຍແຕກເລີຍ ນ້ຳລາຍແຕກເລີຍ. ແຊບຢູ່ເນາະທ່ານຜູ້ຊົມເອີຍ. ຄວາມນຸ້ມບໍ່ໃຫ້ເວົ້າເນາະ ຄວາມນຸ້ມມັນເນາະ. ພຸ້ນ ພຸ້ນນະ ພຸ້ນນະ. ໄກ່ສີ ນຸ້ມ ນຸ້ມ ນຸ້ມ. ດຽວໆ ພິທີກອນລອງກ່ອນ. ລົດຊາດໄດ້ ແຊບຢູ່. ແຊບຫຼາຍ. ນີ້ ຊິລອງຊີມໃຫ້ເບິ່ງ ແຊບບໍ່ແຊບກະ ນີ້ນະ ນີ້ລອງຊີມເບິ່ງນີ້ ມາຄອມເມັນນຳກັນ. ຊີມ ລົດຊາດນີ້ນະ ໃຊ້ໄດ້. ໂອເຄຢູ່. ຂານີ້ກໍຍັງໄດ້ຢູ່. ເອີຍ ມັນນຸ້ມດີເນາະ. ຕັ້ງຢູ່ຫັ້ນແຫຼະເນາະ. ທ່ານຜູ້ຊົມ ເບິ່ງຂາໂຕນີ້ຈໍໆໂລດ. ແຊບ ເຫັນບໍ່ ເຫັນຈໍ. ຄວາມນຸ້ມ ຄວາມນຸ້ມເນາະ. ຄວາມນຸ້ມ. ໂອ້ ໂຟກັສຢູ່ເອີຍ ທ່ານຜູ້ຊົມ. ໂທ້ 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 ແຊບ ພຸ້ນນະ ຫອມນຸ້ມ ຂົມໜ້ອຍໜຶ່ງ. ພິທີກອນວ່າຈັ່ງຊີ້ເນາະ ພິທີກອນວ່າຈັ່ງຊີ້ ຖ້າຊິເຮັດແທ້ໆນະ ມັນເອົາໄຟໃສ່ເທື່ອລະໜ້ອຍເນາະ ເພາະມັນອົບຖ່ານ ມັນອົບບາດດຽວ ເຮົາໃສ່ຊະສາມຖົງ ມັນກໍເລີຍໄຟແຮງ. ມື້ໜ້າໃສ່ເທື່ອລະຖົງ ອົບໄປເທື່ອລະໜ້ອຍ ໜ້າຈະໂອເຄຈັ່ງຊີ້. ກໍຖືວ່າເທື່ອທຳອິດຂອງຄລິບເນາະ ບໍ່ເປັນຫຍັງເນາະ. ເທື່ອໜ້າກໍຈະທົດລອງອີກມາໃຫ້ເບິ່ງວ່າມັນຈະເປັນຈັ່ງໃດ. ເທື່ອໜ້າຈະໃສ່ເທື່ອລະຖົງ ເທື່ອລະໜ້ອຍ ເພື່ອກະຈາຍຄວາມຮ້ອນໄປເທື່ອລະໜ້ອຍ. ອັນນີ້ເຮົາໃສ່ ເຮົາຢ້ານບໍ່ສຸກ ຈຶ່ງເອົາໂຮມໃສ່ບາດດຽວ ສຸດທ້າຍມັນອອກມາເປັນຈັ່ງຊີ້. ຄລິບໜ້າກີ້ຝາກໄວ້ແດ່ ກີ້ເຮັດອີກຄລິບໜຶ່ງເນາະ. ແຕ່ວ່າ ແຊບຢູ່ເນາະ ຈັ່ງໃດກໍມັກກໍຢ່າລືມກົດໄລກົດແຊໃຫ້ກີ້ແດ່ເດີ. ຝາກຕິດຕາມຄລິບຕໍ່ໆໄປຂອງກີ້ແດ່. ຄລິບໜ້ານີ້ກີ້ເຮັດອີກ ໄກ່ອົບຖ່ານນີ້ ແຕ່ຮັບຮອງນີ້ດີກວ່ານີ້ແນ່ນອນເນາະ. ອັນນີ້ປະສົບການທາງເທື່ອທຳອິດ. ຝາກຕິດຕາມ ເຈີກັນຄລິບໜ້າ ບາຍບາຍ. ກົດໄລ ກົດແຊ ກົດຕິດຕາມໃຫ້ແດ່ເດີ ຈະໄດ້ຕິດຕາມຄລິບໃໝ່ຂອງພວກເຮົາ. ບາຍ. ດຽວໆໆໆ ຄລິບໜ້າກີ້ຊິເຮັດໄກ່ງວງອົບຟາງ. ໄກ່ງວງ.